ທັກທາຍສະບາຍດີພີ່ນ້ອງ, ຄລິບນີ້ຢູ່ກັບຊ່າງປົນອີກແລ້ວ. ຊິເອົາຄລິບມາຝາກ ຄລິບວິທີການປ່ຽນໃບເລື່ອຍ ຝາກໃຫ້ມືໃໝ່ເນາະ, ເພາະວ່າບາງຄົນກະກຳລັງຊິເຮັດເຟີນິເຈີຢູ່ກັບເຮືອນ ເອົາແນວທາງມາໃຫ້ ເພາະວ່າໂຕດີດນີ້ ໂຕເດັກນີ້ ມັນຊິໝູນຂວາຫັ້ນໝູນອອກເດີພີ່ນ້ອງເດີ. ຄັນໄດ້ເຫັນຄລິບນີ້ ເອົາໄປເປັນແນວທາງເບິ່ງ ຜູ້ໃດບໍ່ທັນເຄີຍໝູນ ໝູນເຂົ້ານະ ໝູນຊ້າຍ ແບນໂຕນ້ອຍໆຫັ້ນ ບາງໃບເຮົາກໍໃສ່ ເຮົາກໍເບິ່ງສະຖານະການໃບມັນຄືກັນ ບາງໃບມັນກໍຊິບໍ່ມີແຫວນ ບາງໃບມັນກໍມີແຫວນ. ໃບເລື່ອຍໂຕນີ້ 45 ເຊັນ ບໍ່ຕ້ອງແປກໃຈເດີພີ່ນ້ອງ ເພາະວ່າມັນເປັນຊ່ອງເປັນຊ່ອງຫັ້ນ ຊ່າງປົນແຕ່ງເອົາ ເອົາເມືອນມາປາດ ເພື່ອຊອຍໃຫ້ມັນເບົາ. ນີ້ ນຳໄມ້ຄ້ອນຕອກເຂົ້າເອົາ ປອກໆໆເຂົ້າໜ້ອຍໜຶ່ງ. ແຕ່ກ່ອນນຳໃສ່ກະແຈມັນບໍ່ໄດ້ຜົນພີ່ນ້ອງ ມັນໝູນຍາກ. ເອົາໄມ້ຄ້ອນນີ້ນຳຕີເຂົ້າຄ່ອຍໆ ມັນກໍເຂົ້າ ລັອກໄວ້. ຖ້າຖືກໃຈຢ່າລືມເປັນກຳລັງໃຈໃຫ້ຊ່າງປົນແດ່.